ກູຮູ້ແລ້ວວ່າໃຜຢາກເຮັດກູ ຍາດພີ່ນ້ອງກູນີ້ລະ ບໍ່ມີໃຜດອກເອີຍເພື່ອນ ຢາກຂ້າກູ ເປັນຄະດີກັບກູ ຢາກຂ້າກູ ແຕ່ວ່າເຊື່ອກູບໍ່ຕາຍໄປຖືກຜົວກູ ບໍ່ເປັນຫຍັງ ດຽວກູຊິເຮັດ ກູຊິເຮັດຜົວມຶງຄືກັນ ກູຊິເອົາຜົວມຶງຕາຍຄາທີ່ເລີຍໂລດ. ມານຳເມື່ອຍລະ ກູເຫຼືອໃຈ ຜູ້ໃດເຮັດຄອບຄົວກູໃຫ້ພັງພິນາດ ກໍຂໍໃຫ້ກັບໄປຫາມັນຄືນຮ້ອຍເທົ່າພັນປະກາຍຄູນ ຄູນ ຄູນ ສາທຸ. ຄັນເທວະດາມີຈິງ ສາທຸເດີ. ຂ້ອຍເຫຼືອໃຈສຸດໆ ພີ່ນ້ອງ ມັນຂ້າ ກັບທັກທາຍເຊັ່ນເກົ່າເຊັ່ນເຄີຍ ພີ່ນ້ອງປ້ອງໄປ ຄັບ ວັນນີ້ກໍມາພົບກັບຊ່ອງບ່າວວັນໄຊວັນນາ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ຕອນນີ້ອາກາດທີ່ເກົາຫຼີເຢັນໆ ພີ່ນ້ອງ ກໍຄືຕິດລົບ 5 ອົງສາລະ. ອີກບໍ່ດົນກໍຫິມະກໍຈະຕົກລະ. ເອົາ ສຳລັບຄລິບນີ້ກະຊິອອກມາເວົ້າເລື່ອງທີ່ວ່າ ຂອງແມ່ໃຫຍ່ແຈ່ມຈັນນີ້ ທີ່ເພິ່ນໄດ້ວ່າຖືກຫຍັງເກາະ ພີ່ນ້ອງຫຼິ້ນຂອງໃສ່ທາງດ້ານເພິ່ນຫັ້ນນະ ກະຄືແບບຕາມທີ່ເຮົາເບິ່ງ ຕາມທີ່ລາວເວົ້າເນາະ ກະຄື ຢ່າງທາງພີ່ນ້ອງນະ ອາດຈະມີບັນຫາກັບລາວນະ ແຕ່ຕອນນີ້ພີ່ນ້ອງນະເອົາຂອງນະຫຼິ້ນເພິ່ນຊີ້ນະ ຫຼືຄືແບບຢ້ານລື່ນອີ່ຫຍັງນີ້ນະ. ແຕ່ອັນທີ່ຈິງນີ້ ອັນນີ້ສຳລັບຂ້ອຍເດີ ກ່ອນອື່ນກໍຂໍອະນຸຍາດຄລິບຈາກແມ່ໃຫຍ່ແຈ່ມຈັນເດີ ແມ່ໃຫຍ່. ກໍຄືສຳລັບຂ້ອຍນີ້ ຂ້ອຍບໍ່ເຊື່ອອັນເລື່ອງທີ່ວ່າຫຼິ້ນຂອງໃສ່ໂດຍທີ່ວ່າບໍ່ໄດ້ໃສ່ໃຫ້ເຮົານີ້ສາມາດກືນລົງໃນທ້ອງນີ້ນະ ແບບວ່າເຮັດເຄື່ອງແບບ ເຮັດຄືອັນ ເຂົາເອີ້ນຫຍັງ ຫຼິ້ນຂອງແບບໃສ່ອາຈານໃສ່ຫຍັງເຮັດນີ້ນະ. ສຳລັບຂ້ອຍນີ້ ຂ້ອຍຄືບໍ່ເຊື່ອວ່າ ເພາະວ່າຂ້ອຍໄປເຫັນຫຼາຍໆຄລິບ ຫຼາຍໆບ່ອນ ທີ່ເວົ້າເລື່ອງແບບນີ້ຫັ້ນນະ ກໍຄືມັນຢູ່ລະຫວ່າງຄົນສອງຄົນນະ ເຈົ້າຢ້ານຂ້ອຍ ຂ້ອຍຢ້ານເຈົ້າ ແບບຊີ້. ຢ່າງເຊັ່ນ ເຮົາໄປສາລະວັນ ສາລະວັນບອກວ່າ ໂອ້ ໄອ້ຄົນອັດຕະປືນີ້ມີຂອງຫຼາຍເດ້ ຢ່າໄປຫຍອກກັບເຂົາເດ້ ເຂົາເຮັດແທ້ເດ້. ບັດທີນີ້ ພໍເຮົາໄປປຶບ ໄປອັດຕະປືແມ່ນບໍ່ ຄົນອັດຕະປືບອກວ່າ ຄົນສາລະວັນ ໂອ້ຍ ອັນຕະລາຍເດ້ ເຂົາມີຂອງຫຼິ້ນນັ້ນຫຼິ້ນນີ້ ສາມາດປຸກເສກໃຫ້ເຮົານີ້ ກໍຄືຈົບໄປເລີຍ. ອ້າວ ແລ້ວສະຫຼຸບແມ່ນໃຜແທ້ອັນໃດຫັ້ນນະ? ນີ້ລະ ແລ້ວຂ້ອຍກໍມາເຫັນຄລິບໄອ້ທີ່ສາວກຳພູຊາຫັ້ນນະ ທີ່ເຮັດໃສ່ອັນ ພີ່ກັນ ຈອມພະລັງນະ ທີ່ວ່າເອົາຮູບເອົາຫຍັງຄົບທຸກສິ່ງທຸກຢ່າງຫັ້ນນະໄປເຮັດ ກໍຄືແບບ ປັດຈຸບັນນີ້ລາວກໍບໍ່ເຫັນຊິເປັນຫຍັງ ລາວກໍສະບາຍຂອງລາວ ບໍ່ເຫັນວ່າຊິແບບວ່າສົມກັບເຮັດພິທີນັ້ນນັ້ນນີ້ຫັ້ນນະ ໃຫ້ມັນເກີດຂຶ້ນແບບເຈັບໄປໄດ້ເປັນຫັ້ນນະ ມັນກໍບໍ່ເຫັນຊິເປັນຫຍັງຫັ້ນນະ. ສຳລັບຂ້ອຍ ຂ້ອຍບໍ່ເຊື່ອ ແຕ່ອັນທີ່ມີແທ້ນີ້ກໍຄື ໜຶ່ງ ກໍຄືວາງໃສ່ໃນແນວກິນ ຢ່າງເຊັ່ນ ກິນເຫຼົ້າ ກິນເບຍ ແລ້ວເອົາຮາກໄມ້ທີ່ມັນຜິດກັນຫັ້ນນະ ຜິດຮາກໄມ້ ຫຼືວ່າໝາກໄມ້ຫັ້ນນະ ໄປໃສ່ໃນເຫຼົ້ານີ້ ເຮັດໃຫ້ເຮົານີ້ກິນລົງໄປແລ້ວມັນສາມາດກະຕຸ້ນກະເພາະໃຫ້ເຮົານີ້ຈົບເລີຍ. ອັນນີ້ມີແທ້ ຈຳພວກນີ້ນີ້ ອັນນີ້ເປັນຕາຢ້ານແທ້ເດີ ອັນພວກທີ່ວ່າກິນລົງໄປໃນທ້ອງນີ້ ຄືອັນນີ້ອັນຕະລາຍແທ້. ອັນນີ້ມີແທ້ ແຕ່ຖ້າຈຳພວກທີ່ແບບຫຼິ້ນຂອງຫຼິ້ນມົນອີ່ຫຍັງນີ້ ໂອ້ຍ ບໍ່ມີຫຍັງດອກ ບໍ່ເປັນຫຍັງດອກ ຂ້ອຍວ່າບໍ່ເປັນຫຍັງ 100% ບໍ່ເປັນຫຍັງ. ຫຼືທຸກຄົນຄິດວ່າຈັ່ງໃດ? ຊ່ວຍຄອມເມັນໃຫ້ກັນແດ່. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງກະຊິອອກມາເວົ້າຄືກັນແບບນີ້ແຫຼະ ເພາະວ່າໄດ້ເຫັນຫຼາຍໆສິ່ງຫຼາຍໆຢ່າງ ທີ່ມັນມັກເກີດແບບນີ້ຫັ້ນນະ ທີ່ວ່າຫຼິ້ນຂອງໃສ່ກັນນີ້ນະ ກໍຄືສາມາດຈົບຫັ້ນນະ. ທີ່ຈິງບໍ່ມີດອກພີ່ນ້ອງເອີຍ ກະອັນນີ້ກໍຂຶ້ນກັບບຸກຄົນເນາະ ບາງຄົນເຂົາກໍເຊື່ອກໍຊິຢ້ານ ແຕ່ສຳລັບຂ້ອຍນີ້ ແມ່ນຂ້ອຍເຊົາຢ້ານລະ ອັນເລື່ອງທີ່ວ່າເຮັດຂອງໃສ່ແລ້ວໃຫ້ເຮົານີ້ເສຍຊີວິດໄປນີ້ບໍ່ມີດອກ ແຕ່ສິ່ງທີ່ຂ້ອຍຢ້ານກໍຄື ເຂົາເອົາໄປໃສ່ຢູ່ໃນແນວກິນເຮົານີ້ ເພາະວ່າເຮັດໃຫ້ເຮົານີ້ກິນລົງໄປນີ້ກໍຄື ອັນນີ້ຄືມີແທ້ ຈົບເລີຍ ກໍຄືກິນລົງໄປແລ້ວມັນໄປກະຕຸ້ນກະເພາະອາຫານໃຫ້ຄົນເຮົານີ້ເສຍຊີວິດບໍ່ຮອດ 10 ວິ ກິນລົງໄປນີ້ຈົບເລີຍ ອັນນີ້ມີແທ້. ເອົາ ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ສາກ່ອນພີ່ນ້ອງ. ສຳລັບໂອກາດໜ້າຊິມາເຮັດຄລິບໃໝ່ໃຫ້ສູ່ພີ່ສູ່ນ້ອງໄດ້ເຫັນ ກະຢ່າລືມກົດໄລກົດຄອມເມັນຊ່ວຍກັນແດ່ເດີພີ່ນ້ອງ. ສຳລັບຄລິບນີ້ຈົບໄວ້ພຽງສ່ຳນີ້ສາກ່ອນ. ບາຍບາຍ.